ສະບາຍດີ, ມື້ນີ້ເນາະ ຊິພາໄປຫາແນວກິນແລງເນາະ ຢູ່ປ່າໃກ້ໆບ້ານເນາະ, ເປັນປ່າສວນກະທັນເຂົາເຈົ້າ. ເຂົາເຈົ້າປູກ, ຊ່ວງນີ້ມັນເຂົາເຈົ້າຕັດ, ຕັດລະຝົນຕົກໃໝ່ມັນຊິປົ່ງເປັນຍອດອ່ອນ, ກະຊິມີແມງໄມ້ເນາະ ປະເພດແມງກີນູນບໍ ຈັ່ງຊີ້ເນາະ. ນີ້ບ້ານຂ້ອຍເອີ້ນແມງກີນູນເນາະ, ບ້ານພວກເຈົ້າເອີ້ນແມງອີ່ຫຍັງ? ນີ້ເອີ້ນກີນູນນ້ອຍປີກດຳ. ໂຕນີ້ເຮົາໄປຈືນນີ້ແຊບ, ຄ້າຍໆຈິ້ງຫຼີດເນາະ, ມັນໆ. ໄດ້ມາໂຕໜຶ່ງ, ລຸ້ນນີ້ພໍດີງາມເນາະ. ສ່ວນຫຼາຍເຮົາຊິລ່າເອົາແຕ່ໄຊນີ້, ລຸ້ນນີ້ພໍດີງາມ. ນີ້ ມັນກະຊິມີບາງຕົ້ນກະຫຼາຍເນາະ, ຕົ້ນໃດທີ່ວ່າມັນໃບຫ້ຽນໆ ຈະມີຫຼາຍ. ສ່ວນຫຼາຍມັນຈະຢູ່ນຳແຄມປ່າ, ຕົ້ນໃດທີ່ວ່າຢູ່ແຄມປ່ານີ້ມັນຈະມີຫຼາຍ. ນີ້ ອັນນີ້ກະມີສອງໂຕເນາະ. ເຫ່ຍລົງລຸ່ມ, ຖ້າມັນເຫ່ຍລົງເຮົາກະແຍງເບິ່ງຢູ່ລຸ່ມ. ນີ້ກະຊິເຫັນຢູ່ນຳຂີ້ດິນເນາະ. ອັນນີ້ແມ່ນມັນກຳລັງເຊີງກັນປະສົມພັນ, ເຮົາບໍ່ສົນເນາະ, ເກັບ. ຢູ່ເທິງປາຍ ເຮົາຕ້ອງໄດ້ຄ່ອຍໆເອົາເນາະ, ເພາະວ່າເວລາເຮົາເໜັງໃບມັນແຮງຫຼາຍ ມັນຈະບິນ. ຕ້ອງໄດ້ຄ່ອຍໆຈັບເອົາ, ມັນກະບໍ່ຖະໜັດເດ້ ເພາະວ່າມືໜຶ່ງຖືກ້ອງ, ໄດ້ຄ່ອຍຈັບເອົາ. ນີ້ ມັນກະຄ່ອນຂ້າງຢູ່ສູງແດ່. ນີ້ ນີ້ເຫ່ຍລະ ເຫັນບໍ່? ມັນບິນລົງ ເຮົາກະແຍງເບິ່ງຢູ່ລຸ່ມເນາະ, ມັນຈະຢູ່ນຳຂີ້ດິນນີ້ແຫຼະ, ມັນບິນລົງໄປຕົກເຫ່ຍຢູ່ລຸ່ມ. ບິນບໍ່ໄປໄກດອກ ເພາະວ່າມັນຕອນຄ່ຳ ມັນບິນບໍ່ໄດ້ໄກເນາະ, ມັນມືດ. ນີ້ກະຊິປະມານນີ້. ເບິ່ງຕົ້ນນີ້ຄ່ອນຂ້າງຫຼາຍເລີຍ ເພາະວ່າມັນຢູ່ແຄມປ່າ ຫຼາຍແຮງ. ມັນບໍ່ຮູ້ຊິເອົາໂຕໃດກ່ອນ, ຈັບໂຕໜຶ່ງ ໂຕໜຶ່ງເຫ່ຍຊີ້ນະ, ໄດ້ຄ່ອຍໆເກັບ. ມັນກະຊິຖ່າຍໃຫ້ເບິ່ງຍາກໄດ້ໜ້ອຍໜຶ່ງ ເພາະວ່າຜູ້ດຽວເນາະ. ນີ້ມັນບິນເຫ່ຍຢູ່ລຸ່ມ. ຫຼາຍແຮງ ຫຼາຍແຮງ, ສ່ຳຊິກິນເນາະ, ສ່ຳຊິກິນແລງວ່າຊັ້ນຊະ. ຢູ່ບ້ານເຮົາຍັງອຸດົມສົມບູນຢູ່ເນາະ, ແຕ່ວ່າກະຢູ່ປ່າກະທັນເພິ່ນດອກວ່າ ເພິ່ນປູກໄວ້ ເຮົາກະໄປຂໍເກັບຂໍກ້ານຂອງເພິ່ນເນາະ. ນີ້ຈະເປັນໂຕປະມານນີ້. ນີ້ ກົກນີ້ຄືຫຼາຍແຮງ ຫຼາຍອີ່ຫຼີພຸ້ນນະ. ມີຫຼາຍເລີຍລະ ພຸ້ນ ພຸ້ນນະ ໂຄດຫຼາຍເລີຍ. ກົກນີ້ຖືວ່າເຕັມຕົ້ນເລີຍເນາະ, ໄດ້ຄ່ອຍເກັບເອົາ. ເກັບຢູ່ເທິງແລ້ວກະຕ້ອງໄດ້ແຍງຢູ່ນຳຂີ້ດິນ ເພາະວ່າມັນເຫ່ຍລົງຂີ້ດິນຫຼາຍ. ຄືຫຼາຍແຮງນະກົກນີ້ນະ. ຄັນໄປສອງຄົນນີ້ແມ່ນສະບາຍເລີຍແຫຼະ, ເພາະວ່າຜູ້ໜຶ່ງເປັນຜູ້ຈັບຖົງ ຜູ້ໜຶ່ງເປັນຜູ້ເກັບຊີ້ນະ. ອັນນີ້ຜູ້ດຽວມັນກະລຳບາກແດ່. ຫຼາຍໆໆ ກົກນີ້ນະ ພໍໄດ້ກິນແລງ. ເຫ່ຍຢູ່ລຸ່ມນີ້ ຢູ່ໃສລະ? ເດ້. ສ່ວນຫຼາຍຄັນມັນເຫ່ຍ ມັນບິນລົງ ມັນກະຊິຢູ່ລຸ່ມ ຕາມປ່າຫຍ້າ ຕາມຫຍັງແຫຼະ, ມັນຕ້ອງໄດ້ແຍງເບິ່ງດີໆເນາະ, ເພາະວ່າສີມັນກະຄ້າຍໆກັນກັບສີໃບໄມ້ ໃບໄມ້ແຫ້ງຈັ່ງຊີ້ນະ. ນີ້ ກົ້ນແບບຕຶງໆ ໄຂ່ຄືຊິເຕັມທ້ອງ. ໄດ້ແລ້ວເນາະ ກິນແລງເຮົາມື້ນີ້ນະ. ເຮົາເອົາໄປທອດເນາະ, ທອດໃສ່ຂະນໍກັບໃບຂີ້ຫູດກະໄດ້ເນາະ. ແຊບ ມັນເປັນມັນໆ ນົວໆ. ແລະນີ້ ຫາກໍມາແປັບດຽວເນາະ, ຍ່າງປະມານຫ້າຫົກຕົ້ນນີ້ແຫຼະ ກະໄດ້ຫຼາຍຢູ່, ກະໄດ້ປະມານກຳໜຶ່ງ ກຳໜຶ່ງສອງກຳເນາະ. ດຽວເຮົາໄປເລື້ອຍໆ ເພາະວ່າປ່າກະທັນເຂົາເຈົ້າກະຄ່ອນຂ້າງກວ້າງແດ່ໜ້ອຍໜຶ່ງ. ອັນນີ້ເຮົາຫາກໍຍ່າງມາຫົກເຈັດຕົ້ນເນາະ, ລຽບໆແຄມປ່າມາ. ສ່ວນຫຼາຍເຮົາຈະເນັ້ນແຄມປ່າ ເພາະວ່າໂຊນແຖວກາງໆ ມັນກະຈະບໍ່ຄ່ອຍມີ, ເພາະວ່າອັນນີ້ກະບໍ່ຮູ້ຄືກັນວ່າເປັນຫຍັງຢູ່ທາງກາງຄືບໍ່ມີເນາະ, ເພາະວ່າສາເຄີຍກ້ານມານີ້ ຢູ່ທາງກາງບໍ່ຄ່ອຍມີເນາະ, ມີແຕ່ຢູ່ແຄມໆ. ນີ້ ມັນໜັກກະດຽມນະ, ເວລາເຮົາກຳມັນຊິໝົ່ນມືຍຶດໆໆໆ. ນີ້ ກົກນີ້ຄືຫຼາຍ ເຕັມເລີຍ. ມັນເອົາໂຕໜຶ່ງ ໂຕໜຶ່ງເຫ່ຍ ມັນໄດ້ຄ່ອຍເກັບ. ຫຼາຍ ຫຼາຍ ຫຼາຍ. ນີ້ ໃຫ້ມັນເຫ່ຍ. ນີ້ ອັນນີ້ແມງອີ່ຫຍັງວະ? ບ້ານເຈົ້າເອີ້ນແມງອີ່ຫຍັງ? ຂ້ອຍເອົາມືເຂ່ຍມັນແລ້ວ ມັນດີດກະແຕັບຂຶ້ນ. ແມງຫຍັງກະຢ່າລະ. ຢູ່ນີ້ມັນຊິມີປະເພດຈິ້ງຫຼີດນຳເນາະ ຢູ່ນຳປ່ານີ້ເນາະ ມັນກໍຊິມີຈິ້ງຫຼີດນີ້. ອັນນີ້ຂຸບຍາກໜ້ອຍໜຶ່ງ ຂຸບຫຼາຍເທື່ອກວ່າຊິໄດ້ມັນ. ມັນໄວນະໂຕນີ້ ຈິ້ງຫຼີດຈິ້ງຫຼໍ້ນີ້ ນັກຮ້ອງໃຕ້ດິນມັນວ່າ. ໃຊ່ລະ ຈົນເມື່ອຍນະ ຂຸບຈິ້ງຫຼີດໂຕດຽວ. ບໍ່ທັນມັນ. ນີ້ ມັນມາລີ້ຮອດພີ້ລະ. ຮຽບຮ້ອຍບໍ່? ນີ້ ຮຽບຮ້ອຍ. ອັນນີ້ກໍແຊບເນາະ ຈືນ ໄປທອດໃສ່ກັນ. ແລ້ວກໍນີ້ຄືຜົນງານຂອງເຮົາໃນມື້ນີ້ເນາະ ໄປກ້ານປະມານເກືອບ 20 ຕົ້ນເນາະ ຍ່າງລຽບໆປ່າ ກະໄດ້ຫຼາຍເຕີບ 4-5 ກຳ ເອົາໄປຈືນເນາະ ເອົາໄປທອດໃສ່ໃບຂີ້ຫູດ ໃສ່ຂະໜໍເນາະ ແຊບໆ.